າຍສະບາຍດີ ສະຫວັດດີທຸກຄົນ. ບ່າວພິມໄດ້ໄປເຈີຄອມເມັນມາມື້ວານນີ້ທຸກຄົນ ປະມານສາມຄອມເມັນ. ດຽວກ່ອນຈະເຂົ້າຄລິບ ຂໍພູດເລື່ອງນີ້ກ່ອນທຸກຄົນ ກັບເລື່ອງຂອງການທັກທາຍຂຶ້ນຕົ້ນຄລິບຂອງຊ່ອງຄຸນພິມ ຄຳວ່າ ສະບາຍດີທຸກຄົນ ແລ້ວມີຄອມເມັນບອກບ່າວພິມວ່າ ຢາກໃຫ້ບ່າວພິມໃຊ້ຄຳວ່າສະຫວັດດີ ມັນຈະສຸພາບກວ່າຄຳວ່າສະບາຍດີ. ອ້າວ ເປັນຫຍັງນະທຸກຄົນ? ກະບ່າວພິມເຄີຍເວົ້າເລື່ອງນີ້ມາສອງເທື່ອແລ້ວ ເມື່ອປີທີ່ຜ່ານມາກັບປີກ່ອນນະທຸກຄົນ. ຄຳວ່າສະບາຍດີຂອງຄົນລາວກະ ຖ້າວ່າທຽບໃສ່ກັບຄຳວ່າສະຫວັດດີຂອງໄທ ກະຄືຄຳດຽວກັນຫັ້ນແຫຼະທຸກຄົນ. ແຕ່ບ່າວພິມເປັນຄົນລາວ ກະຄືວ່າຢາກໃຊ້ຄຳວ່າສະບາຍດີ, ແຕ່ວ່າເມືອງໄທຄຳວ່າສະບາຍດີ ກະຄືເປັນຄຳຖາມກັນວ່າ ຄຸນສະບາຍດີໄໝ? ໂອເຄ ສັນສະບາຍດີ ເປັນປະມານນັ້ນ. ແຕ່ສຳລັບຄົນລາວ ກະຄືຄຳວ່າສະບາຍດີ ກະເປັນຄຳດຽວຂອງຄຳວ່າສະຫວັດດີຫັ້ນແຫຼະທຸກຄົນ. ເຂົ້າໃຈແບບນັ້ນນະ. ຢາກໃຫ້ຄົນທີ່ວ່າມາຄອມເມັນເວົ້າຫາບ່າວພິມມື້ວານນີ້ແຫຼະ ເຂົ້າໃຈວ່າຄຳວ່າສະບາຍດີ ກະຄືຄຳວ່າສະຫວັດດີຂອງໄທນັ້ນແຫຼະທຸກຄົນ. ອ້າວ ມາ ມື້ນີ້ກັບການໄປດູຖະໜົນສວຍໆທຸກຄົນ ຂອງເມືອງໄທ. ໂອ້ມາຍກອດ ບ່າວພິມເຄີຍທຳມາແລ້ວທຸກຄົນ, ແຕ່ວ່າອັນນີ້ອາດຈະເປັນອີກຕື່ມສາຍໃໝ່ ເສັ້ນໃໝ່ໆ ທີ່ວ່າໄປເຫັນມາແລ້ວ. ໂອ້ ອະເມຊິງ ມໍເຕີເວຂອງເມືອງໄທ ແລ້ວກໍທາງຫຼວງ ທາງຍົກລະດັບ. ສິ່ງທີ່ທຸກຄົນຈະໄດ້ເຫັນຕໍ່ໄປນີ້ ອາດຈະເປັນສິ່ງໃໝ່ໆທຸກຄົນ. ໄປເບິ່ງຄລິບກັນ ຢ່າເນັກຂ້າມເດັດຂາດ. ໄປກັນເລີຍທຸກຄົນ. ຢາກໃຫ້ທຸກຄົນໄດ້ເບິ່ງກັນເລີຍ. ຖະໜົນແຕ່ລະເສັ້ນລະສາຍ ບ່າວພິມຮັບຮອງວ່າຫຼາຍຄົນ ຫຼາຍລ້ານຄົນນະ ຄົນໄທຫຼາຍໆຄົນບໍ່ເຄີຍເຫັນແນ່ນອນທຸກຄົນ ກັບພາບມຸມສູງທີ່ບ່າວພິມພະຍາຍາມໄປຄົ້ນມານະ. ຄືບອກຫັ້ນແຫຼະ ຊ່ອງຂອງບ່າວພິມບໍ່ໄດ້ເນັ້ນສາລະທຸກຄົນ, ເນັ້ນຄວາມໃໝ່ຂອງຄລິບ ເປັນຄລິບໃໝ່ໆ ມຸມໃໝ່ໆ ທີ່ຈະໃຫ້ທຸກຄົນໄດ້ເບິ່ງໄປກັບຊ່ອງຂອງຄຸນພິມນີ້ທຸກຄົນ. ງາມແຮງ ສາຍນີ້ບອກເລີຍວ່າ ວ້າວ ຖະໜົນເຍອະມາກທຸກຄົນ. ບ່າວພິມກໍລຽກບໍ່ຖືກນະ ວ່າມັນຄືຖະໜົນອະໄລ, ແຕ່ໃນຄລິບເຂົາບອກວ່າເປັນຖະໜົນມໍເຕີເວ ແລ້ວກະຍົກລະດັບນະທຸກຄົນ. ຫຼາຍເສັ້ນຫຼາຍສາຍແຮງ ຄົດຄ້ຽວ. ອັນນີ້ຂະໜາດວ່າຢູ່ຕ່າງຈັງຫວັດນະທຸກຄົນ. ໂອ້ຍ ເວົ້າມາແລ້ວກໍຂົນລຸກພີ່ນ້ອງ ຂົນລຸກຈິງໆ. ງາມແຮງນະ ຖະໜົນຢູ່ຕ່າງຈັງຫວັດຂອງເມືອງໄທນີ້ທຸກຄົນ ສະຫຼັບກັນໄປມາຄືເກົ່ານະ. ຫຼາຍມຸມກັນເລີຍນະ. ອັນນີ້ກໍຄືສາຍດຽວກັບເມື່ອກີ້ແຫຼະທຸກຄົນ, ແຕ່ວ່າເປັນອີກແຕ່ມຸມໜຶ່ງ. ມື້ນີ້ກໍສະຫຼັບມາໃຫ້ເບິ່ງຫຼາຍໆມຸມກັນເລີຍວ່າ ຄວາມງາມຂອງຖະໜົນປະເທດໄທທີ່ມີການສ້າງຂຶ້ນມາ ນອກຈາກຄວາມສະດວກສະບາຍແລ້ວ ກໍຄືພາບມຸມສູງທີ່ເຮົາເຫັນເຖິງຄວາມງາມນັ້ນເອງ ຄວາມສວຍງາມນັ້ນເອງທຸກຄົນນະ. ເຖິງວ່າອັນນີ້ອາດຈະເປັນເສັ້ນທາງຢູ່ນອກເມືອງນະ, ແຕ່ວ່າເມືອງໄທເຂົາກໍທຳທຸກຢ່າງແບບມັນເຖິງຈິງໆນະທຸກຄົນ, ຕອບໂຈດທຸກການໃຊ້ງານ ສະດວກສະບາຍກັນຊະເຫຼືອເກີນ. ບ່າວພິມຢາກໄດ້ມາໄວ້ບ້ານຂອງບ່າວພິມສັກເສັ້ນສັກສາຍນະທຸກຄົນ. ໂອ້ ມີໃຜຮູ້ແດ່ທຸກຄົນ ນີ້ຄືຖະໜົນອະໄລຂອງເມືອງໄທນະທຸກຄົນ. ສວຍມາກ. ເວົ້າແລ້ວເວົ້າອີກນະທຸກຄົນ, ຕ່າງຈັງຫວັດຍັງຂະໜາດນີ້ ກຸງເທບໃນຕົວເມືອງນີ້ຈະຂະໜາດໄຫນທຸກຄົນ. ໂອ້ໂຫ ດູຊິ ຫຼາຍມຸມຢ່າງນີ້ນະ ງາມແຮງພີ່ນ້ອງນະ. ແຕ່ວ່າຍັງບໍ່ທັນມີໝູ່ບ້ານ ຫຼື ມີບ້ານເຮືອນຂຶ້ນເຍອະນະທຸກຄົນ, ແຕ່ວ່າຈະເປັນແບບຄ້າຍໆກັບສວນສາທາລະນະຢູ່ດ້ານລ່າງທຸກຄົນ. ສວນທີ່ເຂົາມີການຈັດຂຶ້ນມາສວຍກັນເລີຍຢູ່ຕົງກາງນັ້ນ ເຫັນໄໝທຸກຄົນ ມີດອກໄມ້. ໂອ້ໂຫ ບໍ່ຮູ້ວ່າຜູ້ໃດເຄີຍໄດ້ຂັບຜ່ານເສັ້ນນີ້ແລ້ວທຸກຄົນ ເຄີຍຫຼົງກັນຫຼືບໍ່? ຫຼົງທາງຫັ້ນນະ ສັບສົນ ສັບສົນຍັງບໍ່ພໍທຸກຄົນ ແອ່ນວຸ່ນວາຍນະ. ມາ ປ່ຽນສາຍໄປທຸກຄົນ. ອັນນີ້ກໍຢູ່ອີກຕື່ມເສັ້ນໜຶ່ງທຸກຄົນ. ຫຼັກໆມື້ນີ້ກໍພາທຸກຄົນອອກນອກເມືອງນະ ເປັນມໍເຕີເວ ແລ້ວກໍທາງຫຼວງ. ນີ້ທຸກຄົນ ເຂົາຂຽນວ່າວັງມະນາວ. ວັງມະນາວນີ້ຄືຢູ່ຈັງຫວັດໄຫນຂອງເມືອງໄທທຸກຄົນ? ວັງມະນາວ. ແຕ່ວ່າດ້ານຂ້າງກໍຍັງເປັນທົ່ງໄຮ່ທົ່ງນາຄືເກົ່ານະ. ນີ້ ມາເບິ່ງໃກ້ໆທຸກຄົນ. ຂະໜາດວ່າຢູ່ຕ່າງຈັງຫວັດຍັງລົດຕິດຂະໜາດນີ້ທຸກຄົນ. ແຕ່ວ່າເສັ້ນອີກຕື່ມຂ້າງໜຶ່ງທຸກຄົນ ມີແຄ່ລົດຄັນດຽວທີ່ວິ່ງມາ ເຂົາລຽກວ່າຖະໜົນອະໄລ? ມັນເປັນຖະໜົນອະໄລນະ? ວິ່ງກັບກັນໄດ້ໃຊ່ໄໝທຸກຄົນ? ນະ ເປັນເໝືອນກັບຖະໜົນຄູ່ຂະໜານແມ່ນບໍ່? ທີ່ແບບສາມາດລົດວິ່ງສວນກັນ ແຕ່ວ່າຄົນລະເລນ. ນີ້ ທີແລກວ່າພິມເຫັນຄິດວ່າແມ່ນອັນນ່າ ສະພານເດ້ທຸກຄົນ, ແຕ່ທີ່ຈິງແລ້ວບໍ່ແມ່ນນະ ເປັນມໍເຕີເວ ເປັນມໍເຕີເວທີ່ວ່າຍົກສູງຂຶ້ນມານີ້ທຸກຄົນ. ການພັດທະນາຂອງເມືອງໄທ ທຸກຢ່າງນີ້ເປັນໄປໄດ້ດ້ວຍດີ. ທຳໃຫ້ໄດ້ເຫັນ ແລ້ວກະຂະໜາດວ່າພິມເປັນຄົນລາວ ເຫັນກໍຍັງແບບຮູ້ສຶກ ປື້ມໃຈແທນນະທຸກຄົນ ກັບການໃຊ້ລົດໃຊ້ຖະໜົນຂອງເມືອງໄທກໍແບບສະດວກສະບາຍ. ຄືວ່າທາງກໍບໍ່ມີຫຼຸມບໍ່ມີບໍ່ຫັ້ນແຫຼະ ສ້າງໃໝ່ເລື້ອຍໆນະ. ໂອ້ໂຫ ທຸກຄົນ ບອກເລີຍວ່າບໍ່ຜິດຫວັງນະ ມື້ນີ້ບໍ່ຜິດຫວັງແນ່ນອນ ເປັນຄລິບໃໝ່ໆ ເພາະວ່າບໍ່ໄດ້ທຳນານແລ້ວທຸກຄົນ. ຊ່ວງນີ້ກໍຄຸກຄີກັບເລື່ອງຂອງຊາຍແດນໄທກັບຂ້າງບ້ານ ແຕ່ຈະປ່ຽນບັນຍາກາດນະທຸກຄົນ ເບິ່ງເລື່ອງຄຽດໆມາແລ້ວ ກໍສະຫຼັບມາແບບເບິ່ງສິ່ງໃໝ່ໆ ຄວາມງາມແດ່. ນີ້ທຸກຄົນ ຄລິບນີ້ກໍເຂົາຖ່າຍໂດຍການຂັບພາຣາມໍເຕີນະທຸກຄົນ. ນີ້ສວຍມາກ ອໍ ໃຫຍ່ ກວ້າງໃຫຍ່ໄພສານກັນເລີຍນະ. ອັນນີ້ກໍອາດຈະແມ່ນມີດ່ານນະທຸກຄົນ ຄ້າຍໆກັບມີດ່ານເກັບຕັງ ຖືວ່າເປັນດ່ານທີ່ວ່າຂະໜາດໃຫຍ່ກັນເລີຍ ຢູ່ໃຈກາງຂອງຖະໜົນເມື່ອກີ້ທຸກຄົນນີ້. ແລະເສັ້ນນີ້ກໍໃນຄລິບເຂົາບອກວ່າຢູ່ພາກໃຕ້ນະທຸກຄົນ ໜ້າຈະແມ່ນພັດທະລຸງບໍ ເປັນແຍກທີ່ວ່າຄົດຄ້ຽວ ເປັນວົງກົມເໝືອນກັບວົງວຽນນະ ຢູ່ດ້ານລ່າງ ດ້ານບົນກໍເປັນຖະໜົນຍົກລະດັບຂຶ້ນມາ. ໂອ້ໂຫ ທຸກຄົນ ຊ່ວງນີ້ກໍເປັນຊ່ວງຂອງລະດູຝົນ ເລີ່ມເຂົ້າຝົນກັນແລ້ວ. ເສັ້ນທາງກໍຈະເຕັມໄປດ້ວຍຄວາມຂຽວຂອງຕົ້ນໄມ້ໃບຫຍ້ານະທຸກຄົນ. ໂອ້ໂຫ ມາ ຮູ້ບໍ່ທຸກຄົນ ນີ້ຄືອະໄລ? ຄລິບປິດທ້າຍນະທຸກຄົນ ເຍອະມາກ. ມື້ນີ້ກໍຂັດໆກັນມາໃຫ້ເນັ້ນໆກັນເລີຍ ມຸມໃໝ່ໆທຸກຄົນ. ນີ້ຄືມໍເຕີເວໂຄລາດນະທຸກຄົນ M6 ທີ່ວ່າເປັນຖະໜົນສາຍອີສານໃຊ່ໄໝທຸກຄົນ? ແບບປະຕູເຂົ້າສູ່ອີສານ ປະມານນີ້ແຫຼະ. ສວຍມາກທຸກຄົນ ບ່າວພິມຊອບແຮງ ມັກແຮງເລີຍ ເພາະວ່າຊ່ວງນີ້ກໍເປັນຄວາມຂຽວ ບວກເຂົ້າກັບທຳມະຊາດທີ່ສວຍງາມນະທຸກຄົນ. ນີ້ ພໍເບິ່ງມຸມສູງແລ້ວສະຫຼັບມາດ້ານລ່າງທຸກຄົນ ດ້ານລ່າງກໍ ໂອ້ໂຫ ມັນບໍ່ຕ່າງຫຍັງກັນເລີຍຈາກມຸມດ້ານບົນນະ. ດ້ານລ່າງກໍຖະໜົນຍັງໃໝ່ໆກັນເລີຍທຸກຄົນ. ມອງໄກໆ ນູ້ນ ພູເຂົາກຳລັງສວຍງາມ. ນີ້ ສະຫຼັບຂຶ້ນມາດ້ານບົນດູບ້າງທຸກຄົນ. ໂອ້ໂຫ ມໍເຕີເວໂຄລາດນີ້ກໍອາດຈະເປັນຖະໜົນທີ່ວ່າຍາວທີ່ສຸດ ແລ້ວກໍສວຍທີ່ສຸດໃຊ່ໄໝທຸກຄົນ ທີ່ວ່າລຽບເຂື່ອນລຳຕະຄອງ ແມ່ນບໍ່? ຖ້າວ່າບ່າວພິມຈຳບໍ່ຜິດນະ ເຂື່ອນລຳຕະຄອງ ເປັນເຂື່ອນທີ່ວ່າຂະໜາດໃຫຍ່ກັນເລີຍ ແລ້ວກໍມີມໍເຕີເວຄົດຄ້ຽວໄປຕາມລຽບຕີນພູເຂົາ ທີ່ສ້າງຄວາມສະດວກສະບາຍໃຫ້ກັບພີ່ນ້ອງຊາວໄທໃນການເດີນທາງຂ້າມຈັງຫວັດກັນ ກຸງເທບ ໂຄລາດ ອີສານ ແມ່ນບໍ່? ເພາະວ່າເຂົາບອກວ່າເປັນປະຕູສູ່ອີສານ ກໍຄືຈະເປັນການເດີນທາງເຂົ້າສູ່ອີສານໃຊ່ໄໝ? ນີ້ ດ້ານບົນກໍເປັນຖະໜົນມໍເຕີເວທຸກຄົນ ດ້ານລ່າງກໍເປັນຖະໜົນວິ່ງປົກກະຕິ. ໂອ້ຍ ເສົາໃຫຍ່ແຮງທຸກຄົນ ເສົາໃຫຍ່ມາກ ເສົາຂອງມໍເຕີເວດ້ານບົນນັ້ນທຸກຄົນ. ໂອ້ໂຫ ດູໃກ້ໆກັນເລີຍ ຄລິບນີ້ເບິ່ງແບບເຕັມອີ່ມນະ. ເລີ່ມແລກກໍເປັນຫຼາຍສາຍກັນແລ້ວ ອັນນີ້ກໍອາດຈະເປັນອີກຕື່ມສາຍໜຶ່ງທີ່ວ່າພີ່ນ້ອງທາງພາກອີສານຄຸ້ນເຄີຍ ຫຼືວ່າຫຼາຍໆຄົນທີ່ວ່າຊອບການເດີນທາງຄຸ້ນເຄີຍ. ນີ້ທຸກຄົນ ຈຸດນີ້ມັນຄ້າຍໆກັບເປັນອຸໂມງນະທຸກຄົນ ເປັນເໝືອນອຸໂມງໂຄງເຫຼັກ ທີ່ວ່າເຂົາທຳຂຶ້ນມາ ບໍ່ຮູ້ວ່າທຳໄວ້ສະເພາະອະໄລນະທຸກຄົນ ບໍ່ຮູ້ເລີຍ. ນີ້ເບິ່ງໃກ້ໆກັນທຸກຄົນ ດ້ານຂ້າງບາງຈຸດກໍເຂົາສ້າງຢູ່ນະທຸກຄົນ ແຕ່ວ່າອາດຈະເສັດແລ້ວແຫຼະດຽວນີ້. ໂອ້ໂຫ ສວຍມາກທຸກຄົນ ລຽບເຂື່ອນລຳຕະຄອງນະ ໄປເລື້ອຍໆ. ນີ້ ພາບນີ້ທຸກຄົນ ໂອ້ຍ ພີ່ນ້ອງທາງເມືອງໄທກໍເດີນທາງກັນເຍອະມາກນະ. ນີ້ຄືໂຮງງານອະໄລທຸກຄົນ? ເປັນໂຮງງານຂະໜາດໃຫຍ່ກັນເລີຍ ເໝືອນກັບໂຮງງານແຮ່ທາດອະໄລສັກຢ່າງ. ນີ້ທຸກຄົນ ໂອ້ຍ ພີ່ນ້ອງ ງາມແຮງ. ຜູ້ໃດໄປກໍຕ້ອງໄດ້ຖ່າຍນະທຸກຄົນ ເພາະວ່າບ່າວພິມໄດ້ໄປເຈີຄລິບເຍອະມາກໆທຸກຄົນ ກັບຄລິບຂອງມໍເຕີເວ M6 ຫຼືວ່າໂຄລາດນີ້ນະ ເປັນຖະໜົນສູ່ປະຕູສູ່ອີສານ ກໍຖືວ່າມີຫຼາຍຄົນທຳຄລິບ ຫຼາຍຄລິບກັນເລີຍ ທີ່ວ່າເຂົາຖ່າຍອອກມາ ຫຼາຍຄົນກໍຄົງຈະຊອບແຫຼະ ເພາະວ່າມັນງາມນະທຸກຄົນ. ນີ້ ສະຫຼັບຂຶ້ນດ້ານບົນທຸກຄົນ ໂອ້ໂຫ ດ້ານຂ້າງກໍຖືວ່າເຕັມໄປໂດຍບ້ານເຮືອນຂອງປະຊາຊົນແລ້ວນະ. ເພາະວ່າຄືບ່າວພິມເຄີຍເວົ້າຫຼາຍຄລິບແຫຼະ ກໍຄືມີການສ້າງຖະໜົນໄປຈຸດໄຫນກໍເສັ້ນນັ້ນກໍສະດວກສະບາຍນະ ໃນການໃຊ້ລົດໃຊ້ຖະໜົນ ແລ້ວກໍຄົມມະນາຄົມ ພີ່ນ້ອງປະຊາຊົນກໍສາມາດໄປປຸກເຮືອນໄດ້ ສ້າງບ້ານ ທຳໂຮງງານ ໂຮງຈັກໂຮງງານຂຶ້ນມາ. ຕອນຄ່ຳກໍວິວດີຊະເຫຼືອເກີນທຸກຄົນ. ນີ້ ປິດທ້າຍດ້ວຍຄລິບນີ້ທຸກຄົນ ໂອ້ຍ ລຽບເຂື່ອນລຳຕະຄອງແບບສວຍງາມກັນເລີຍ ກັບມໍເຕີເວໂຄລາດ ຫຼືວ່າມໍເຕີເວ M6. ເປັນໃດທຸກຄົນ ຄລິບແລກຈົນເຖິງຄລິບສຸດທ້າຍ ທຸກຄົນຊອບເສັ້ນໄຫນຫຼາຍກວ່າກັນ ຄອມເມັນບອກບ່າວພິມກໍແລ້ວກັນ ແລ້ວກໍລໍຖ້າຕິດຕາມທຸກຄົນ. ດຽວຊ່ວງນີ້ກໍອາດຈະປ່ຽນຈາກຄລິບຂອງຊາຍແດນນະ ສະຫຼັບກັນໄປມາທຸກຄົນ ລໍຖ້າວ່າຈະມີຄລິບຫຍັງໃຫ້ທຸກຄົນໄດ້ເບິ່ງໃໝ່ໆ ກັບຊ່ອງຂອງຄຸນພິມທຸກຄົນ ກັບການນຳສະເໜີຄລິບດີໆ ຄລິບໃໝ່ໆ ໃຫ້ທຸກຄົນໄດ້ເບິ່ງນະ ຊ່ອງທີ່ບໍ່ມີສາລະ ແຕ່ຈະເນັ້ນຄວາມງາມຂອງຄລິບຂອງເມືອງໄທມາໃຫ້ທຸກຄົນໄດ້ເບິ່ງ. ຂອບຄຸນຫຼາຍໆທຸກຄົນ, ເຈີກັນຄລິບໜ້າ.